ບ້ານເຮົາກະສ່ຳບ້ານເຮົານີ້ແຫຼະເນາະພີ່ນ້ອງເນາະ, ຄຳນີ້ບໍ່ເກີນຈິງ. ລຸກຂຶ້ນມາຍາມເຊົ້າ ຜູ້ເຖົ້າມາປ່ອຍງົວເນາະທຸກຄົນ, ແມ່ໃຫຍ່ລາວມາໄລ່ງົວອອກຈາກແຕ່ບ້ານເນາະທຸກຄົນເນາະ, ໜ້າຈະແບບວ່າປ່ອຍງົວອອກຈາກຄອກຫັ້ນນະ. ໝູ່ເພື່ອນທີ່ຢູ່ຝັ່ງໄທ ໄປທຳງານທາງໄທ ເຫັນບັນຍາກາດແບບນີ້ແລ້ວ ຄິດຮອດບ້ານ ກໍຢ່າລືມກົດໄລກົດແຊໄວ້ເບິ່ງເດີ. ນີ້ແຫຼະເນາະ ຄຳວ່າບ້ານນາບ້ານນອກຂອງແທ້ເນາະພີ່ນ້ອງ, ມີແຕ່ທົ່ງໄຮ່ທົ່ງນາເນາະ, ວິຖີຊີວິດແບບຊາວບ້ານເນາະ. ມື້ນີ້ກໍແດດອອກຈ່າງປ່າງ, ຂ້ອຍກໍອອກມາພິງແດດເນາະທຸກຄົນ, ອອກມາຍ່າງເບິ່ງທົ່ງໄຮ່ທົ່ງນາເນາະ, ແລ້ວກໍໄດ້ມາເຫັນເດັກນ້ອຍແລ່ນວາວເນາະທຸກຄົນ. ທາງໄທເຂົາເຈົ້າເອີ້ນວ່າຫຍັງເນາະ, ທາງນີ້ເຂົາເອີ້ນວ່າຫຼິ້ນວາວເນາະ, ແລ່ນວາວເນາະທຸກຄົນ. ຄືເພິ່ນບໍ່ເມື່ອຍນີ້ແຫຼະເນາະ, ຫຼານກໍໄດ້ແລ່ນຢູ່ເບິດມື້ເບິດເວັນເນາະ. ໃຜແດ່ທີ່ເຄີຍຫຼິ້ນ ຝາກຄອມເມັນບອກແດ່ເດີ. ແກ້ວຕາແຕ່ຍັງນ້ອຍກໍເຄີຍຫຼິ້ນຄືກັນເນາະທຸກຄົນ. ຍາມນີ້ຊິມີລົມເນາະ, ມີລົມແລ້ວກໍພໍ່ແມ່ເຮັດວາວມາໃຫ້ຫຼິ້ນເນາະ, ແລ້ວກໍແລ່ນແບບນີ້ແຫຼະທຸກຄົນເອີຍ, ຮູ້ສຶກວ່າມ່ວນຂະໜາດເນາະ. ແລ້ວມາເຫັນເດັກນ້ອຍຫຼິ້ນກໍເປັນຕາເມື່ອຍແທນເນາະ, ເພາະວ່າເຮົາໃຫຍ່ແລ້ວເຮົາຂີ້ຄ້ານນະພີ່ນ້ອງ. ນີ້ແຫຼະເນາະ ເຂົາບອກວ່າກັບມາພັກຜ່ອນຂອງແທ້ເນາະທຸກຄົນ, ພໍແຕ່ກັບມາບ້ານກໍມາຫາເບິ່ງພາບວິວທິວທັດຍ້ອນໄວເນາະ. ມີຄວາມສຸກຢູ່ໃສກໍບໍ່ຄືຢູ່ບ້ານເຮົາເນາະທຸກຄົນ. ຢູ່ບ້ານເຮົານະ ເຖິງບໍ່ມີເງິນກໍມີຄວາມສຸກໄດ້, ແຕ່ວ່າມັນກໍຢູ່ຍາກເຕີບເນາະພີ່ນ້ອງ, ເພາະວ່າຊີວິດຄົນເຮົາມັນຕ້ອງຂັບເຄື່ອນດ້ວຍເງິນເນາະ. ກໍຊິປະມານນີ້ເນາະ, ຍາມປີໃໝ່ກໍຕ້ອງກັບມາຢາມບ້ານ, ຍາມເຮັດວຽກເຮົາກໍຕ້ອງກັບໄປເຮັດວຽກເນາະທຸກຄົນ. ບາງຄົນກໍອາດຈະຄິດວ່າໄປຢູ່ປະເທດໄທແລ້ວກໍລືມບ້ານເກີດເມືອງນອນ, ລືມບ້ານນາ, ບໍ່ມີທາງລືມ ແລ້ວກໍບໍ່ມີໃຜລືມແນ່ນອນເນາະ. ກໍຊິປະມານນີ້ແຫຼະ, ຖ້າຂ້ອຍກັບມາຢູ່ບ້ານ ຂ້ອຍກໍຖ່າຍຄລິບຢູ່ບ້ານເນາະ, ນຳສະເໜີວິຖີຊີວິດໃນແບບຂອງຂ້ອຍເອງເນາະ. ຢູ່ປະເທດໄທ ຂ້ອຍກໍນຳສະເໜີວິຖີຊີວິດທີ່ຂ້ອຍຢູ່ໄທ ແລ້ວກໍຄວາມຈະເລີນ ຄວາມພັດທະນາຂອງປະເທດໄທເນາະ, ໝ່ອງໃດທີ່ເຮົາບໍ່ເຄີຍເຫັນ ຂ້ອຍກໍພາໄປເບິ່ງເນາະ. ຕັ້ງແຕ່ແກ້ວຕາແຈ້ງຂ່າວວ່າຊິກັບມາບ້ານເນາະ FC ຝັ່ງໄທເພິ່ນກໍຢາກເຫັນພາບບັນຍາກາດທາງປະເທດລາວຄືກັນເນາະທຸກຄົນ. ຫຼາຍໆຄົນກໍຄອມເມັນກັນເຂົ້າມາວ່າ ຣີວິວວິຖີຊີວິດໃຫ້ເບິ່ງແດ່ເດີ, ຫຼາຍໆຄົນກໍທັກມາທາງຫຼັງບ້ານເນາະ, ແກ້ວຕາຖ່າຍໄວ້ຫຼາຍໆເດີ, ຖ່າຍລົງຫຼາຍໆໂລດ, ບໍ່ມີຄົນເບິ່ງກໍຊິເບິ່ງເອງ. ຮູ້ສຶກດີໃຈຂະໜາດເນາະທຸກຄົນ ທີ່ມີແບບວ່າໝູ່ເພື່ອນທາງປະເທດໄທເພິ່ນຢາກເຫັນວິຖີຊີວິດທາງຝັ່ງລາວເນາະ.